ບາດ ຕັກບາດ ເດີ ໄຟ ຫັກ ຢ່າ ຢ່າຟ້າວ ຢ່າຊູ ກັດ ຂາດ ຄິດຮອດ ຂວ້ຳ ລະຄອນ ລະວັງ ລືມ ໄມ້ ພຽງພໍ ພໍ ສາ ສະ ໃຊ້ ຕຳ ຕຳກັນ ແຕ່ເຊົ້າ ແຕກ ຕ້ອງການ. ເດັກນ້ອຍໄປເບິ່ງລະຄອນໄດ້ບໍ່? ວັນເສົາໄປໄດ້, ມື້ນີ້ບໍ່ໃຫ້ໄປ ເພາະວ່າມື້ອື່ນຕ້ອງໄປໂຮງຮຽນ. ເດັກນ້ອຍໄປເບິ່ງລະຄອນໄດ້ບໍ່? ວັນເສົາໄປໄດ້, ມື້ນີ້ບໍ່ໃຫ້ໄປ ເພາະວ່າມື້ອື່ນຕ້ອງໄປໂຮງຮຽນ. ໃຫ້ also means to let, allow, or permit. For example, ຄັນເຈົ້າໄປ, ຂ້ອຍຊິໃຫ້ລາວໄປ. If you go, I'll let him go. Again, context is important. ໃຫ້ also means to cause someone to do something. So, the previous sentence could also be translated, If you go, I'll make him go. ຂ້ອຍຄືຊິເມືອບ້ານເດືອນໜ້າ. ຢູ່ຊະ, ຢ່າຟ້າວເມືອ. ບໍ່ແມ່ນຂ້ອຍໄປແລ້ວ, ພວກເຈົ້າຊິລືມຫວາ? ບໍ່ລືມດອກ, ຄິດຮອດເຈົ້າຫຼາຍ. ຂ້ອຍຄືຊິເມືອບ້ານເດືອນໜ້າ. ຢູ່ຊະ, ຢ່າຟ້າວເມືອ. ບໍ່ແມ່ນຂ້ອຍໄປແລ້ວ, ພວກເຈົ້າຊິລືມຫວາ? ບໍ່ລືມດອກ, ຄິດຮອດເຈົ້າຫຼາຍ. ເດີ is a final particle which emphasizes a preceding statement. It is not customarily used when speaking to persons of higher social status than oneself. For example, ຂອບໃຈເດີ, thank you. ລະວັງເດີ, look out. ຊາ or ຊະ is a final particle meaning to be done with it or let it be, followed by the particle ເນາະ. It is often used to express the idea, let's be done with it. ຊາ is used to denote a request, while ຊະ is a little more demanding. For example, ຢູ່ຊະ, don't go. ຢູ່ຊາ, please stay. ລືມຊະ, forget it. ລືມຊາ, please forget it. ລືມຊະເນາະ, let's forget it, okay? ຢ່າສູ່ໄປຫຼິ້ນດົນຫຼາຍ. ເປັນຫຍັງ? ມື້ອື່ນຕ້ອງຕື່ນແຕ່ເຊົ້າໄປຕັກບາດ. ຢ່າສູ່ໄປຫຼິ້ນດົນຫຼາຍ. ເປັນຫຍັງ? ມື້ອື່ນຕ້ອງຕື່ນແຕ່ເຊົ້າໄປຕັກບາດ. ຢ່າ, meaning don't, may be used alone or with ຟ້າວ or ສູ່. For example, ຢ່າບອກລາວ, don't tell him. ຢ່າຟ້າວບອກລາວ, don't hurry to tell him. ຢ່າສູ່ບອກລາວ, be sure not to tell him. ໄປເກີດໃນກຳເນີດມະນຸດ ກະຂໍໃຫ້ໄດ້